ມາພີ່ນ້ອງ ມື້ນີ້ພາມາເບິ່ງໂຕສັງເຄາະແສງ ບາງໂຕນີ້ອອກເປັນສີຂຽວເນາະ ໂຕເປັນສີຂຽວກໍໃຊ້ໄດ້ຄືກັນເດີພີ່ນ້ອງເດີ ໃຊ້ໄດ້ຄືກັນ. ໂອ້ ກຳລັງແດງແຮງເພາະວ່າແດດ ໂຕນີ້ຖືກແດດຫຼາຍເທົ່າໃດແຮງແດງເນາະ. ນີ້ ເຫັນບໍ່ ເຊື້ອທີ່ວ່າແຮງໆ ແມ່ນເນາະ ມັນຕິດຢູ່ຕາມນີ້ ມັນເຊື້ອມັນກຳລັງເດີນ ສາມາດເອົາໄປໃຊ້ໄດ້ແລ້ວເນາະ. ຖ້າວ່າມັນມີເຊື້ອຕິດແບບນີ້ ສາມາດເອົາໄປໃຊ້ໄດ້ແລ້ວເນາະ. ປະສົມກໍຄື 1 ລິດເນາະ ໂຕນີ້ໃສ່ນ້ຳໄດ້ 200 ລິດເນາະ. ນີ້ກໍເຊັ່ນດຽວກັນ ບໍ່ໄດ້ໂຄສະນາໂລໂກ້ນະ ໃຫ້ເບິ່ງ ມາເບິ່ງໂຕທີ່ວ່າບ່າວມີໝັກ ອັນນີ້ເປັນຈຸລິນຊີຈ່າປວກເນາະ ຈຸລິນຊີຈ່າປວກທີ່ໝັກໄວ້ແລ້ວປະມານ 20 ມື້ເນາະ. ມາເບິ່ງວ່າເຊື້ອມັນຂຶ້ນດີປານໃດເນາະ. ໂຕນີ້ກໍ ອໍ ພີ່ນ້ອງເຫັນບໍ່ ນີ້ ອັນນີ້ຖ້າວ່າເປັນໃຍຂາວນີ້ຄືວ່າເຊື້ອເດີນດີທີ່ສຸດນີ້ເນາະ ສາມາດເອົາໄປນຳໃຊ້ໄດ້ແລ້ວນີ້. ເຊື້ອເດີນດີແບບນີ້ພີ່ນ້ອງ. ອັນນີ້ຈຸລິນຊີຈ່າປວກເດີ ນີ້ເດີ. ອັນນີ້ເອົາປວກເນາະ ເອົາປວກ ເປັນເອົາຖ່ານປວກມາປະສົມກັບເຂົ້າຫຸງເດີພີ່ນ້ອງເດີ ເປັນເຂົ້າຫຸງກໍໄດ້ເນາະ ສາມາດຕໍ່ເຊື້ອ. ອັນນີ້ເປັນການຂະຫຍາຍເຊື້ອແບບນ້ຳເນາະ ອັນນີ້ຖືວ່າໃຊ້ໄດ້ແລ້ວເນາະ ສາມາດເອົາໄປໃຊ້ໃນ ເຂົາຍັງຫາຍໃຈ ເຂົາມີການຂະຫຍາຍຕົວນີ້ ຍັງມີການ ອັນນີ້ຖືວ່າເຂົາມີການຂະຫຍາຍຕົວ ເອົາໄປໝັກປຸຍ ຫຼືວ່າເອົາໄປປະສົມນ້ຳໂດຍຕົງເນາະ ເທໃສ່ຂາຫຍ້າກໍໄດ້ເນາະ ໂຕນີ້ເນາະ ຫຼືວ່າຈະໃສ່ນາເຂົ້າກໍໄດ້ພີ່ນ້ອງ. ໂຕນີ້ຖືວ່າສຸດຍອດເລີຍເນາະ. ເອົາ ຖືວ່າໂຕນີ້ເປັນຈຸລິນຊີຈ່າປວກເດີ ດຽວຈະແນະນຳວິທີການເຮັດເພີ່ມຕື່ມເນາະ ໂຕນີ້ເນາະ. ຂອບໃຈພີ່ນ້ອງສຳລັບການຕິດຕາມຮັບຊົມ ພາມາເບິ່ງຊື່ໆເນາະ ວ່າບ່າວມີເຮັດ ແຕ່ວ່າຂັ້ນຕອນໃນການເຮັດກໍມີອຸປະກອນຢູ່ ມື້ນີ້ບໍ່ໄດ້ເຮັດໃຫ້ເບິ່ງເດີ.